ສະບາຍດີ, ຍິນດີຕ້ອນຮັບເຂົ້າສູ່ວິທະຍາໄລເຕັກນິກວິຊາຊີບແບບປະສົມແຂວງອຸດົມໄຊ. ວິທະຍາໄລເຕັກນິກວິຊາຊີບແບບປະສົມແຂວງອຸດົມໄຊ ເປີດຮັບສະໝັກນັກຮຽນເຂົ້າຮຽນໃນສາຍອາຊີບ ຫຼື ຝຶກອົບຮົມໄລຍະສັ້ນ 3 ເດືອນ. ອາຊີບທີ່ຝຶກອົບຮົມໄລຍະສັ້ນມີດັ່ງນີ້: ໜຶ່ງ ອາຊີບຊ່າງຕິດຕັ້ງເຄື່ອງເຢັນ, ສອງ ອາຊີບການເຫຼັກສັດໃຫຍ່, ສາມ ອາຊີບການປູເຫັດ. ນຳສະເໜີໂດຍ ໂຍມຄຳ ຄຸນຈຳເລີນ, ຕຳແໜ່ງຜູ້ປະສານງານໂຄງການຂັ້ນວິທະຍາໄລ, ໂທ ແລະ ວັອດແອັບ 020 22830004. ອາຊີບທີໜຶ່ງ ອາຊີບການປູເຫັດ. ກິດຈະກຳຕ້ອງໄດ້ປະຕິບັດມີດັ່ງນີ້: ໜຶ່ງ ການປູກເຫັດນາງຟ້າ, ສອງ ການປູກເຫັດນາງລົມ, ສາມ ການປູກເຫັດເຟືອງ, ສີ່ ການປູກເຫັດຂອນຂາວ. ນອກນັ້ນຍັງໄດ້ສຶກສາໃນການບຳລຸງຮັກສາເບົາເຫັດ, ການຂະຫຍາຍພັນເຫັດ ແລະ ອື່ນໆ, ອີງຕາມໂຄງການຫຼັກສູດທີ່ໄດ້ກຳນົດໄວ້. ກິດຈະກຳພາກປະຕິບັດການປູກເຫັດມີດັ່ງນີ້: ໜຶ່ງ ການຮ່າຍເບົາເຫັດ. ນີ້ແມ່ນຮູບຕົວຢ່າງຂອງນັກສຶກສາຂອງໂຄງການ EEDSP. ສອງ ການປະສົມເບົາເຫັດຂອງນັກສຶກສາໂຄງການ EEDSP. ສາມ ຜົນຜະລິດທີ່ໄດ້ການສ້າງຂອງນັກສຶກສາຂອງໂຄງການ EEDSP. ອາຊີບທີສອງ ອາຊີບຊ່າງຕິດຕັ້ງເຄື່ອງເຢັນ, ຕິດຕັ້ງແອ. ເມື່ອໃດທ່ານໄດ້ເຂົ້າມາຝຶກອົບຮົມໄລຍະສັ້ນ 3 ເດືອນໃນອາຊີບຕິດຕັ້ງແອ, ຕິດຕັ້ງເຄື່ອງເຢັນ, ທ່ານຈະໄດ້ປະຕິບັດດັ່ງນີ້: ໜຶ່ງ ໄດ້ຝຶກກ່ຽວກັບການຕິດຕັ້ງແອ, ສອງ ໄດ້ຝຶກກ່ຽວກັບການບຳລຸງຮັກສາແອ, ການບຳລຸງຮັກສາຕູ້ເຢັນ, ການບຳລຸງຮັກສາຕູ້ແຊ່ ແລະ ການບຳລຸງຮັກສາຕູ້ເຢັນ. ນີ້ແມ່ນສຳລັບໂຄງສ້າງທີ່ປະຕິບັດຕົວຈິງຂອງພາກວິຊາເຕັກໂນໂລຊີໄຟຟ້າ. ກໍມີໂຄງສ້າງທີ່ປະຕິບັດຢ່າງກວ້າງຂວາງ, ເຄື່ອງມືອຸປະກອນຮັບໃຊ້ປະຕິບັດຕົວຈິງ, ສາງສຳລັບເກັບເຄື່ອງມື ເຄື່ອງອຸປະກອນ. ອາຊີບທີສາມ ອາຊີບການລ້ຽງສັດໃຫຍ່. ອາຊີບການລ້ຽງສັດໃຫຍ່ ທ່ານຈະໄດ້ປະຕິບັດມີດັ່ງນີ້: ເຕັກນິກການລ້ຽງງົວຄວາຍ, ການໃຫ້ອາຫານສັດ, ສູດອາຫານສັດ, ການປ້ອງກັນພະຍາດສັດ. ນີ້ແມ່ນກິດຈະກຳພາກປະຕິບັດຕົວຈິງຂອງຄູ ແລະ ນັກສຶກສາ ທີ່ລົງສັກວັກຊີນປ້ອງກັນພະຍາດສັດໃຫ້ແກ່ຊາວບ້ານ, ໂດຍອາຈານທີ່ມີປະສົບການໃນການນຳພາເຮັດພາກປະຕິບັດຕົວຈິງ ແລະ ຝຶກອົບຮົມໄລຍະສັ້ນໃຫ້ແກ່ຊາວບ້ານໃນໄລຍະຜ່ານມາ. ເມື່ອທ່ານໄດ້ສຶກສາກ່ຽວກັບອາຊີບການລ້ຽງສັດໃຫຍ່, ຈະເປັນອາຊີບຕິດໂຕຂອງທ່ານຕະຫຼອດໄປ. ນັກສຶກສາຜູ້ໃດສົນໃຈທີ່ຈະເຂົ້າຮຽນໃນອາຊີບຝຶກອົບຮົມໄລຍະສັ້ນ 3 ເດືອນ, ເງື່ອນໄຂຜູ້ມີສິດຮັບທຶນຈາກໂຄງການມີດັ່ງນີ້: ໜຶ່ງ ອາຍຸລະຫວ່າງ 15 ຫາ 35 ປີ, ສອງ ຈົບຊັ້ນປະຖົມ ປ.5 ຂຶ້ນໄປ, ສາມ ດຳລົງຊີວິດຢູ່ຫ່າງໄກສອກຫຼີກ, ສີ່ ບໍ່ພົວພັນສິ່ງເສບຕິດ, ຫ້າ ສະຖານະພາບດ້ານຄອບຄົວທຸກຍາກ. ນະໂຍບາຍຈາກໂຄງການໃຫ້ແກ່ນັກສຶກສາມີດັ່ງນີ້: ໜຶ່ງ ມີເງິນເບ້ຍລ້ຽງໃຫ້ແກ່ນັກສຶກສາ 1,200,000 ກີບຕໍ່ຄົນຕໍ່ເດືອນ, ມີຄ່າເດີນທາງໄປກັບ 600,000 ກີບຕໍ່ຄົນຕໍ່ຊຸດຮຽນ, ໄດ້ຮັບຄ່າປະກັນອຸບັດຕິເຫດຕໍ່ຄົນ 400,000 ກີບຕໍ່ຄົນຕໍ່ຊຸດຮຽນ, ລາຄາລົງທະບຽນຮຽນຟຣີ, ມີທີ່ພັກໃຫ້ຢູ່ຟຣີ, ໄດ້ຮັບຊຸດພາກປະຕິບັດຟຣີ. ຂໍຂອບໃຈໃນການຮັບຊົມຮັບຟັງ. ສົນໃຈຢາກເຂົ້າຮຽນໃນສາຍອາຊີບ ໂທ 020 22830004, 020 2257 1144. ຂໍຂອບໃຈ.